າ ມາລະ ເປັນແນວໃດແຊມ? ຊອກສະໝັກວຽກມາແຖວນີ້ແຫຼະ ໄປທຸກບ່ອນເລີຍທີ່ເຂົາເຈົ້າປະກາດ ເຂົາເຈົ້າກໍບໍ່ຮັບ. ເອົ້າ ເປັນຫຍັງຄືບໍ່ຮັບ? ຄືບໍ່ລອງໄປຫຼາຍໆບ່ອນເບິ່ງ ມັນບໍ່ໄດ້ອີ່ຫຼີຊະບໍ? ໄປມາໝົດແລ້ວ ເຂົາເຈົ້າກໍບໍ່ຮັບ. ມີບັນຫານະ ອຸກໃຈນຳເລື່ອງນີ້ແຫຼະ. ໄປບ່ອນໃດເຂົາເຈົ້າກໍວ່າບໍ່ຜ່ານ ບໍ່ຜ່ານ ຈົນເມື່ອຍລະ ເມື່ອຍເລາະໄປເລາະມາ. ອີກຢ່າງກູຄິດວ່າຄວາມຝັນກູຄືຊິເປັນໄປບໍ່ໄດ້ດອກ. ເອົ້າ ຝັນຢາກເປັນຫຍັງ? ວຽກອື່ນກູບໍ່ໄດ້ມັກເດ້ ແຕ່ກູມັກໃນດ້ານບັນເທີງນີ້ແຫຼະ. ກູແບບ ຂໍພຽງແຕ່ວ່າກູໄດ້ເຂົ້າໜ້າກ້ອງ ໄດ້ເປັນນັກສະແດງ ໄດ້ເປັນນາຍແບບອີກຈັກຄັ້ງ ກໍດີໃຈລະ. ໜ້າຈະຄືຕະກົບຕະຂຽດນີ້ ຍັງໄດ້ເປັນນາຍແບບ ບໍ່ຮູ້ໃຈ ມຶງຄິດມາໄດ້ແນວໃດວະ? ໂອ້ ກະໂອເຄເດ້ ແຕ່ວ່າເບິ່ງນີ້ ຂາດຄວາມໝັ້ນໃຈບໍ່ ຫຼືຈັ່ງໃດ? ໜ້າຕາມັນຜ່ານຢູ່ເດ້. ໂອ້ຍ ຕາຍ. ບໍ່ ມັນກະມີແວວຢູ່ຫັ້ນນະ. ກະມີຢູ່ ແຕ່ວ່າອັນອື່ນມັນກະບໍ່ຢາກຜ່ານປານໃດ. ອັນນີ້ແຫຼະທີ່ເຮັດໃຫ້ກູອຸກໃຈ. ເຂົາບໍ່ເອົາລິງໄປເປັນນັກສະແດງດອກເອີຍ. ແລ້ວໄປສະໝັກແລ້ວຫວາ? ສະໝັກແລ້ວ ເຂົາເຈົ້າວ່າສ່ວນສູງ ແລ້ວກະສຸຂະພາບກູກໍບໍ່ຄ່ອຍຈະດີ. ເຂົາກວດສຸຂະພາບນຳແມ່ນບໍ່? ອີ່ຕົນເນາະ. ບໍ່ຕ້ອງຄິດຫຍັງຫຼາຍດອກ ຄັນວ່າມີບັນຫາມັນກະມີທາງແກ້ ມີແຕ່ວ່າເຮົາຊິແກ້ຖືກທາງບໍ່. ຊິເຮັດຈັ່ງໃດ ແນວມັນເປັນຈັ່ງຊີ້ແທ້ນະ ແນວເຕ້ຍ ເຕ້ຍກະເຕ້ຍແທ້ ຄືຊິມີໂອກາດລະ. ສຳລັບອັນນີ້ວ່ານະ ເຕ້ຍບໍ່ມີບັນຫາໃດ ຊຸມື້ນີ້ມັນມີທາງແກ້. ອັນນີ້ແຕ່ກ່ອນກໍມີບັນຫາທາງອັນນີ້ຄືກັນ. ເຮັດຈັ່ງໃດລະ? ແກ້ຄືແກ້ຊົງແກ້ເຊື່ອນີ້ແຫຼະ. ອັນນີ້ຊິແນະນຳອັນນີ້ໃຫ້ເບິ່ງ ນີ້ເດ້ ແຄລິສຕາ ອາຫານເສີມແຄວຊຽມ 600 ມິລລິກຣາມເດ້. ມັນເປັນອາຫານເສີມຊ່ວຍຫຍັງອັນນີ້? ອັນນີ້ນະ ມັນມີວິຕາມິນ ອາຫານເສີມບຳລຸງກະດູກ ແລ້ວກະຊ່ວຍໃຫ້ເຮົາສູງອີກເດ້. ແຄລິສຕາ ແຄວຊຽມ 600 ມິນລິກຣາມ. ແມ່ນ. ເຫັນເຂົາຂາຍດັງໆໃນເຟສບຸກຫັ້ນຫວາ? ແມ່ນແຫຼະ. ແຄລິສຕາ ແຄລິສຕາ ແຄລິສຕາ. ບໍ່ເຊື່ອໂຕລອງອັນຊື້ມາກິນເບິ່ງກໍໄດ້ເດີ. ອັນນີ້ຫວາທີ່ເຂົາເຈົ້າເຫັນໂຄສະນາໃນເຟສ? ແມ່ນ. ກູນີ້ລະໂຄສະນານະ. ກູກໍເຫັນຢູ່ເຂົາໂຄສະນາໃນເຟສຫັ້ນຫຼາຍ ແຕ່ວ່າກູຍັງບໍ່ເຊື່ອໃຈວ່າມັນຊິໝັ້ນໃຈໄດ້ຈັ່ງໃດ ໄດ້ມາດຕະຖານແທ້ບໍ່? ບໍ່ຍາກດອກ ກະກົດເຂົ້າໄປທາງເພຈເພິ່ນຫັ້ນ ແລ້ວກະແຊັດຖາມວ່າລາຍລະອຽດ ແລ້ວກະການກິນເປັນຈັ່ງໃດ ຢາກໄດ້ ແລ້ວກະແຊັດຫາເພິ່ນ. ຄັນວ່າໂຕສະດວກທາງໃດ ຄືວ່າຮ້ານຂາຍຢາໃສສະອາດກະມີລະ ຄັນວ່າສະດວກຊື້ຢູ່ຮ້ານຂາຍຢາໃສສະອາດກະຊື້ຢູ່ຫັ້ນເລີຍ. ຄັນວ່າສະດວກວ່າແຊັດທາງເພຈ ແລ້ວກະແຊັດເລີຍ ເພາະວ່າຕົວແທນເຂົາເຈົ້າມີຫຼາຍ. ຈັ່ງຊັ້ນຈະໄດ້ໂທໄປປຶກສາເຂົາເຈົ້າກ່ອນ. ຂອບໃຈຫຼາຍໆ. ດີເນາະ. ໂອ້ຍ ສົມຂະໜາດກິນ. ບໍ່ຕ້ອງຄິດຫຍັງຫຼາຍດອກ ຍິ້ມເດ້. ບັນຫານະ ມີທາງແກ້ສະເໝີ. ໂອ້ຍ ເຊົາໆ ເລື່ອງນີ້ນະ. ມື້ອື່ນ ພາກັນໂທດຫຍັງ? ມື້ອື່ນ ກິນເຂົ້ານະ ກໍບໍ່ແຊບ. ວ່າຈັ່ງຊີ້ກໍສັ່ງເບຍກິນຕິ. ຄິດຫຍັງຫຼາຍ ຍິ້ມແມ ຊີວິດເຮົາ. ຍິ້ມລູກ ຍິ້ມ ຍິ້ມເອົາໄວ້. ລາຄາສາມສິບເກົ້າ ປາຍທາງ ຕ້ອງການຢາຫຍັງບໍ່? ຂ້ອຍຢາກໄດ້ຢາທີ່ມັນຊ່ວຍບຳລຸງກະດູກ ແລ້ວກະເຮັດໃຫ້ເຮົາສູງ. ມີບໍ່? ໂດຍ ມີ. ໂດຍ ປຶກສາເພິ່ນຢູ່ທາງນັ້ນໆເລີຍເດີ. ສະບາຍດີ. ເຈົ້າ ສະບາຍດີ. ໝູ່ຂ້ອຍແນະນຳວ່າຢູ່ນີ້ມີອາຫານເສີມທີ່ເພີ່ມຄວາມສູງໄດ້. ໂດຍ ມີເຈົ້າ. ຄືພວກເຮົາຂໍແນະນຳໂຕນີ້ເລີຍເນາະ ຄືວ່າເປັນຜະລິດຕະພັນອາຫານເສີມເພີ່ມຄວາມສູງທີ່ມີແຄວຊຽມ 600 ມິນລິກຣາມເນາະ ທີ່ເຮັດໃຫ້ຮ່າງກາຍສູງໄດ້ໄວນັ້ນເອງເຈົ້າ. ແລ້ວໂຕນີ້ຫັ້ນມັນມີສ່ວນປະສົມອີ່ຫຍັງແດ່? ໂດຍ ໂຕນີ້ຫຼັກໆເລີຍຈະແມ່ນແຄວຊຽມ 600 ມິນລິກຣາມ ທີ່ເຮັດໃຫ້ກະດູກແຂງແຮງ ແລະ ຮ່າງກາຍແຂງແຮງ ແລ້ວກະເຮັດໃຫ້ສູງຂຶ້ນໄວ ແລະ ນອກຈາກນັ້ນຍັງມີກະດູກອ່ອນປາສະຫຼາມເນາະ ແລ້ວກະພ້ອມດ້ວຍແອລອາຈິນິນ ທີ່ເຮັດໃຫ້ຮ່າງກາຍຂອງພວກເຮົານີ້ແຂງແຮງຂຶ້ນ ແລ້ວກະສູງຂຶ້ນໄວ. ເຈົ້າອາຍຸເທົ່າໃດນີ້ຈັ່ງຊິກິນໄດ້? ໂຕນີ້ສາມາດກິນໄດ້ຕັ້ງແຕ່ອາຍຸ 12 ປີ ຫາ 35 ປີ ຍັງ ເພີ່ມຄວາມສູງໄດ້ແບບສະບາຍເລີຍເຈົ້າ. ເພາະວ່າລູກຄ້າເຮົາກະມີຄົນທີ່ອາຍຸຫຼາຍແລ້ວ ແຕ່ມາກິນກະສູງໄດ້. ແລ້ວສົມມຸດວ່າ ຖ້າຂ້ອຍເອົາໄປໃຫ້ຄົນເຖົ້າ ເຂົາຍັງເປັນຜູ້ສູງອາຍຸ ເຂົາກິນໄດ້ບໍ່? ຜູ້ສູງອາຍຸນີ້ແຮ່ງຕ້ອງກິນເນາະ ເພາະວ່າອາຍຸແຮ່ງຫຼາຍ ຮ່າງກາຍແຮ່ງຂາດແຄວຊຽມ ເຊິ່ງວ່າກິນໂຕນີ້ແລ້ວຈະເຮັດໃຫ້ຮ່າງກາຍເຮົາມີແຄວຊຽມຂຶ້ນ ແລ້ວກະບຳລຸງກະດູກ ບຳລຸງຮ່າງກາຍ ຫຼຸດອາການເຈັບຂໍ້ແຂນຂໍ້ຂາ ແລະ ກະດົງຂໍ້ ໂຕນີ້ຈະຊ່ອຍໄດ້ດີເລີຍເຈົ້າ. ແລ້ວຂ້ອຍຈະຮູ້ໄດ້ຈັ່ງໃດວ່າມັນປອດໄພແທ້ບໍ່? ໂດຍສິນຄ້າເຮົາປອດໄພ 100% ເລີຍ ເພາະວ່າມີ ອຢ ຢ່າງຖືກຕ້ອງເນາະ. ລູກຄ້າສາມາດເຂົ້າໄປເສີດເບິ່ງຂໍ້ມູນໄດ້ເລີຍ ເລກ ອຢ ຈະຢູ່ດ້ານຫຼັງຊອງເນາະ. ກາລັນຕີດ້ວຍລູກຄ້າທີ່ວ່າເປັນເນັດໄອດອລດັງ ດາລາດັງ ຫຼືວ່າຈະເປັນມິດລາວເນາະ ເພິ່ນກະເລືອກຜະລິດຕະພັນໂຕນີ້ເປັນຕົວຊ່ອຍໃຫ້ຄວາມສູງ. ລາຄາຊອງໜຶ່ງເທົ່າໃດ? ຖ້າເປັນເງິນບາດໄທຈະແມ່ນ 750 ບາດເນາະ ຖ້າເປັນເງິນລາວຈະແມ່ນ 200,000 ກີບເຈົ້າ. ອໍ ຄັນຊັ້ນເຈົ້າຈັດໃຫ້ຂ້ອຍກິນປະມານ 3 ເດືອນ. ໂດຍ ຖ້າ 3 ເດືອນຈະແມ່ນຫົກຊອງເນາະ ກິນພາຍໃນ 3 ເດືອນຕໍ່ເນື່ອງກັນ ຈະສາມາດເຮັດໃຫ້ຮ່າງກາຍເຮົາສູງຂຶ້ນ 2 ຫາ 8 ເຊັນນັ້ນເລີຍເຈົ້າ. ເອົາໃຫ້ເລີຍເຈົ້າ. ເຈົ້າ ດຽວໃສ່ຖົງໃຫ້ເດີ. ແຄວລິສຕາ ອາຫານເສີມເພີ່ມຄວາມສູງ, ຊ່ວຍບຳລຸງກະດູກ ແລະ ຮ່າງກາຍໃຫ້ແຂງແຮງ, ຊ່ວຍລົດອາການປວດຂໍ້, ເຄືອບກະດູກໜາ ແລະ ປ້ອງກັນກະດູກພຸຍ, ເຊິ່ງມີສ່ວນປະສົມທີ່ສຳຄັນຫຼາຍກວ່າເຈັດຊະນິດ ແລະ ສ່ວນປະສົມທີ່ຫຼັກໆ ຄື ກະດູກອ່ອນປາສະຫຼາມ, ແອລອາຈິນິນ ແລະ ວິຕາມິນບີ, ວິຕາມິນດີ ແລະ ອື່ນໆ. ຈຸດເດັ່ນຂອງແຄວລິສຕາ ແມ່ນມີແຄວຊຽມ 600 ມິນລິກຣາມ ທີ່ສາມາດຊ່ວຍຮ່າງກາຍສູງຂຶ້ນໄດ້ 2 ຫາ 8 ເຊັນ. ສາມາດກິນໄດ້ຕັ້ງແຕ່ອາຍຸ 12 ປີ ຫາ 35 ປີຂຶ້ນໄປ ແລະ ຜູ້ສູງອາຍຸກໍສາມາດກິນໄດ້. ວິທີຮັບປະທານແມ່ນມື້ລະໜຶ່ງແຄບຊູນ ຕອນເຊົ້າ ຫຼື ກ່ອນນອນ. ສິນຄ້າຂອງພວກເຮົາສາມາດເຂົ້າໄປຊື້ໄດ້ຢູ່ທີ່ຮ້ານຂາຍຢາໃສສະອາດທຸກສາຂາ ແລະ ສັ່ງຊື້ໄດ້ທາງເພຈແຄວລິສຕາ. Si el ritmo te lleva a mover la cabeza, ya empezamos como es, como es.